ຫາທາງນ້ອງນ້ອຍ ໃຫ້ພາໄປຊື້ຮາກໄມ້ຮາກຢາເນາະພີ່ນ້ອງເນາະ, ຮາກໄມ້ຮາກຢາທີ່ວ່າປິ່ນປົວກະເພາະເຮົານີ້ນະ ທີ່ວ່ານ້ອງນ້ອຍເຄີຍກິນແລ້ວມັນດີຫັ້ນນະພີ່ນ້ອງເອີຍ. ນ້ອງນ້ອຍເຄີຍກິນຕອນນ້ອງນ້ອຍເປັນເລືອດເປັນຫຍັງຫັ້ນແຫຼະພີ່ນ້ອງເອີຍເນາະ ມັນດີ. ແລະມີທາງແມ່ຮັກພໍ່ນິວເພິ່ນວ່າ ລອງຖາມນ້ອງນ້ອຍລອງເບິ່ງວ່າ ມັນເປັນແນວໃດ ເຮັດແນວໃດຫັ້ນນະ ແລະນ້ອງນ້ອຍເພິ່ນກໍວ່າມີ ດີກະເພາະກໍມີວ່າຊັ້ນເນາະພີ່ນ້ອງເນາະ. ແມ່ນ້ອງນ້ອຍກໍວ່າມີ ເຊັດ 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 ສູງເຄິ່ງລຶງ. ຕະຫຼາດເສດຖີພີ່ນ້ອງເອີຍ. ສອງນິ້ວ ສອງນິ້ວ ຍິ້ມ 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 ໂອເຄ. ເວີຍ ຄະລຳຫຍັງບໍ່? ຄະລຳຫັ້ນແຫຼະລູກ. ຄະລຳຫຍັງ? ສົ້ມໝ້ຽງ ກະປູຫອຍບໍ່? ປູຫອຍ ໝໍ້ ໝໍ້ ອໍ ປາແດກ ປາແດກ ປາແດກກັບຄະລຳ. ຄັນແນມເຮົາຜິດນີ້ມັນເປັນຫຍັງ? ຫາກະເປັນຄືເກົ່າ. ມັນບໍ່ດີບໍ່? ມັນກະເຈັບຄືເກົ່າ. ເຮົາບໍ່ໄດ້ເຈັບໃດ. ຂອບໃຈ ຂອບໃຈ. ໂດຍ ລອງເບິ່ງພີ່ນ້ອງເອີຍ. ເປັນຫຍັງກໍວ່າ ໂດຍ ຕິດຕໍ່ຫາລູກ. ໂດຍ ເຮົາມາເລື້ອຍຢູ່ທາງນີ້ ແນມເປັນຈັ່ງໃດກໍຊິມາຫາໃໝ່. ມີຫຼາຍຢ່າງຢູ່ ເບົາຫວານມີໄດ໋ລູກ. ເບົາຫວານກໍມີ. ມີເດ້. ປູຫອຍລູກບໍ່ຄ່ອຍກິນດອກ ປູຫອຍຫະ. ເວີຍ ເວົ້າ ຂອງມັກເຮົາແຫຼະອັນນະ ນ້ອຍໆ ກະປູຫອຍນີ້ ໂອ້ຍ ປາຕູ ກະປູດອງ ອັນດອງປາແດກແຮງແຊບ. ແນວນະ ແນວນີ້ລູກປົງມາ ຊິຮ້ອນໆ ແລ້ວກໍລູກກິນ ສູດໃສ່ ສາລະວັນ ສູດໃສ່ ໂອ້ຍ ກິນບໍ່? ເຮົາກໍເອົານຳປາຕູລົງປາ. ຄັນບໍ່ຖືກ ຖາມແລ້ວເດີ ເຂົາມີອັນປ່ຽນຫຼາຍແນວປ່ຽນລູກວ່າຊັ້ນ. ບໍ່ ຫາກກິນຕະຫຼອດ. ວ່າບຸນສາລະວັນກະເຫັນລາວເອົານຳປາຕູນ້ອງປາແຫຼະ ມາຕົ້ມກິນ ປີເພິ່ນມາຫານ້ອງ. ລາວວ່າກະໂອເຄຢູ່ ລາວວ່າເອົາຢູ່. ຂອງນີ້ມັນໃບຜາດໃບໂຂງ ຂອງຢາດີ. ໄປພີ່ນ້ອງເອີຍ ເປີດຄລິບເປີດພາບມາໃນບັດນີ້ພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານນ້ອງນ້ອຍຄືເກົ່າ. ກະທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີຢູ່ເຮືອນຢູ່ຊານນ້ອງນ້ອຍນະພີ່ນ້ອງເນາະ. ມາພົບມາພໍ້ກັບບ່າວນິວອີກແລ້ວພີ່ນ້ອງເອີຍເນາະ. ມາພົບມາພໍ້ມື້ນີ້ກັບບ່າວນິວຊິຫາທາງນ້ອງນ້ອຍ ໃຫ້ພາໄປຊື້ຮາກໄມ້ຮາກຢາເນາະພີ່ນ້ອງເນາະ, ຮາກໄມ້ຮາກຢາທີ່ວ່າປິ່ນປົວກະເພາະເຮົານີ້ນະ ທີ່ວ່ານ້ອງນ້ອຍເຄີຍກິນແລ້ວມັນດີຫັ້ນນະພີ່ນ້ອງເອີຍ. ນ້ອງນ້ອຍເຄີຍກິນຕອນນ້ອງນ້ອຍເປັນເລືອດເປັນຫຍັງຫັ້ນແຫຼະພີ່ນ້ອງເອີຍເນາະ ມັນດີ. ແລະມີທາງແມ່ຮັກພໍ່ນິວເພິ່ນວ່າ ລອງຖາມນ້ອງນ້ອຍລອງເບິ່ງວ່າ ມັນເປັນແນວໃດ ເຮັດແນວໃດຫັ້ນນະ ແລະນ້ອງນ້ອຍເພິ່ນກໍວ່າມີ ດີກະເພາະກໍມີວ່າຊັ້ນເນາະພີ່ນ້ອງເນາະ. ແມ່ນ້ອງນ້ອຍກໍວ່າມີ. ໂອເຄ ດຽວບັດນີ້ຊິລອງໄປຖາມເບິ່ງທາງໝໍຢາພື້ນເມືອງກ່ອນເນາະພີ່ນ້ອງເນາະ ເປັນຈັ່ງໃດກໍຈັ່ງວ່າກັນ ລໍຕິດຕາມຊົມໄປນຳກັນເດີພີ່ນ້ອງເດີ. ດຽວບັດນີ້ຊວນນ້ອງນ້ອຍໄປຊື້ກ່ອນ. ນ້ອຍ ໄປ ພາໄປຊື້ປະ ໄປ ພາໄປຊື້ໜ່ອຍປະ. ດຽວອ້າຍເຊື່ອງໄວ້ ປຶບ ປຶບ ປຶບ. ເດີ ຈັບກ້ອງແບບນີ້ເດີ. ອ່ະ ໄປ ໄປ ບໍ່ ບໍ່ໃສ່ ເອົາ ໄມ້ ໂຕຈັບກ້ອງເດີ ຊິຂັບລົດເດີ. ໄດ້ ໄດ້ ໂອເຄ ອ່ະ ໃສ່ເຫຍແລ້ວ ດຽວອ້າຍຂຶ້ນກ່ອນ. ເອົາກ່ອນ ອັນນີ້ອ່ະ ເຫຍ ເຫຍ ໂອ້ ແທ້ມັນຄືລົງບໍ່ໄດ້ ເອົາຕີນຢັນລົງ ນີ້ ໂອ້ຍ ໃສ່ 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 ອ່ະ ຈັບດູ ຈັບແຍງໃສ່ຕົວເອງກໍໄດ້ອ່ະ ນີ້ຈັບນີ້ ໃຊ້ມັນແຂງແທ້ໜ້ອຍ ຈັກແລ້ວ ຊິເຫັນຢູ່ບໍ່ລະ ເຮົາຍຸບກັນ. ເອີ ມາໂຕ ຄືບໍ່ເອົາກ້ອງໜ້າ ເອົາກ້ອງຫຼັງກໍໄດ້ ຍັງລອດ ງຽງແບບນີ້ ເອີ. ເຮົາຍຸບບໍ່ໄດ້ແບບນີ້ຫະ ໃສ່ ເຈົ້າກໍຫຍັບ ມັນຍາກໄດ້ທາງຫັ້ນແຫຼະ ມາເລີຍ ເອີ ບໍ່ເຊື່ອເຮົາ ໂອ້ຍ ຂຶ້ນ ຂຶ້ນ ບໍ່ຢ້ານຕົກ ນີ້ ເດີ ແປັບໜຶ່ງ ໃສ່ຂຶ້ນ ຢ່າຕົກນະ ຂຶ້ນໂລດ ຂຶ້ນ ເດີ ໂອ້ຍ ຕາຍພໍ່ເວີຍ ເດີ ເຊັດ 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 ເດີ ສູງເຄິ່ງລຶງ ໄດ້ຢູ່ ໂອ້ຍ ຢ້ານຕົກເດ ໂອ້ ເພຊ້ຳອັນນີ້ກະ ເອົາກ້ອງໜ້ານະ ກ້ອງໜ້າມັນຈໍ້ ມັນບໍ່ງາມ ໂອ້ຍ ເຮົາຢ້ານຕົກເດ ນີ້ເຈົ້າກໍຈັບເດີ ໂອ້ ໂອ້ຍ ພີ່ນ້ອງເອີຍ ໄປ ນ້ອຍ ຈັບ ປຶບ ໂອເຄ ໄປ ໂອ້ຍ ຢ່າຕົກແລ້ວ ຈັບດີໆ ຂີ່ໄວໄດ໋ ໄປ ພີ່ນ້ອງເອີຍ ໂອ້ຍ ຮຶບ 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 ເອີຍ ພີ່ນ້ອງເອີຍ ຊິຕົກ ຈັບດີໆ ມາ ຊິຈັບມາ ໄປ ພີ່ນ້ອງເອີຍ ຄັ້ງແລກຂອງນ້ອງນ້ອຍ ຂີ່ລົດວິບາກ ພີ່ນ້ອງເອີຍ ໂອ້ຍເນາະ ໄປ ໄປ ໄປເບິ່ງນຳກັນ ພີ່ນ້ອງເອີຍເນາະ ເພິ່ນຊິຂາຍແນວໃດ ໂດຍ ຊິໄດ້ຢູ່ບໍ່ ເພິ່ນຊິຂາຍໃຫ້ຢູ່ບໍ່ເນາະ ໂດຍ ຂາຍບໍ່ນ້ອຍ ລາວຂາຍບໍ່ ຂາຍ ຄົນບໍ່ລຶ້ງກໍຂາຍບໍ່ ຂາຍເບິດ ແມ່ນຫວາເນາະ ເພິ່ນຂາຍໄດ້ເບິດ ຕະຫຼາດເສດຖີ ພີ່ນ້ອງເອີຍ ຫົນທາງບໍ່ຍາກບໍ່ໂທບໍ່ ຍາກແລ້ວ ຫົນທາງຕົກ ຕຽມເປື້ອນໂລດຊັ້ນນະ ໂອ້ ເຂົາຢອດເອົາໜ້ອຍ ເຂົາບໍ່ໄດ້ເຮັດ ເຂົາບໍ່ໄດ້ເຮັດອັນນັ້ນເນາະ ເຂົາເຮັດຫຍັງ ແຕ່ກ່ອນເຂົາຢອດໄດ້ ແຕ່ດຽວນີ້ເຂົາ ແຕ່ກ່ອນເຂົາປູກມັນ ແຕ່ນີ້ເຂົາຢອດມັນ ເຂົາຢອດຫຍັງ ຢອດເຂົ້າເດ້ ຫວ່ານເຂົ້າ ນ້ອຍໆ ສອງນິ້ວ ສອງນິ້ວ ຍິ້ມ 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 ໂອເຄ ຈັບກ້ອງ ໄປພີ່ນ້ອງ ໄປ ບໍ່ຕ້າຄືນານມາແທ້ເນາະ ຈັກ ເຈົ້າວ່າລາວແວ່ຂຶ້ນສາຍຟ້າຈັກ ບໍ່ນາ ລາວຢູ່ອັນລິມບ້ານນຳອ້າຍນີ້ ໄປໂຈ້ໄວ້ກ່ອນກໍໄດ້ນ້ອຍ ໄປພີ່ນ້ອງເອີຍ ຂີ່ແບບນີ້ຄັກ ລົດອັນນີ້ນະ ໂດຍ ມາຈັບຍ່າງເບິ່ງທາງໜ້ານີ້ນະ ລຸຍເດ້ ຖ້າຕົ້ນຂີ້ຕົມກະ ຕົ້ນບໍ່ ໂອ້ຍ ບໍ່ໄດ້ເປື້ອນດອກ ຈັບດີໆ ໃກ້ໆນີ້ຕິ ໂດຍ ເຮືອນນ້ອງປາເດ້ ອ້າຍບໍ່ໄດ້ຮູ້ ແມ່ເຖົ້ານ້ອງປາເດ້ ແມ່ເຖົ້າບໍ່ ແມ່ເຖົ້ານ້ອງປາ ແມ່ເຖົ້າບໍ່ ຫຼືວ່າຫຍັງ ອ້າຍບໍ່ໄດ້ຮູ້ໄດ໋ ນ້ອງປານ້ອງເປີ ອ້າຍບໍ່ໄດ້ມາຖ່າຍບໍ່ ບໍ່ ບໍ່ທັນດອກ ໄປຫາແຕ່ເຮັດຫວ່າງໃດນີ້ ທາງມັນກໍແຫ້ງເດ້ ຝົນບໍ່ຕົກກໍໄດ້ ອັນນີ້ສາວໂບເນາະ ນີ້ ສາວໂມ ສາວຕ້າ ເຮືອນສາວໂບ ເຮືອນສາວຕ້າ ໃຜເຄີຍມາແຕ່ເຮືອນ ເຄີຍ ຄີຍມາເຮືອນຫຼັງນີ້ກັບຫຼັງນີ້. ໂດຍ. ຊິຮອດແລ້ວຕິນີ້? ເດ້ ຕົວນັ້ນ ນີ້ ເຮືອນຫຼັງມ່ວງໆນີ້. ແມ່ນໆ. ເດ້ ເປັນນ້ອງປາ ຢູ່ ຢູ່ບໍ່? ຢູ່ ຢູ່ບໍ່ເຂົ້າດອກ ຢູ່ບໍ່ເຂົ້າດອກ ເດ້ ລາວຢູ່ນະ. ເອີ ນີ້ບໍ່ລະ? ແມ່ນ. ຂໍຢາດີກ່ອນ. ໂອ້ ຕາຍ. ຫາກໄມ້ ສະບາຍດີ. ຊື້ຫາກໄມ້ ມາຂໍຢາດີນຳແດ່. ມີຢູ່ບໍ່? ຍັງຢູ່ບໍ່? ເປັນ ມາ ບໍ່ ລາວ ຈະພາໄປ ລົງມາ ລົງມາ ມາຂໍຢາດີນຳ ພີ່ນ້ອງເອີຍ. ບໍ່ ບໍ່ ເຮົາເຊົາແລ້ວ. ເອົາຢານັ້ນ ຢາດີໂລກກົດໄຫຼຍ້ອນ ກິນເຂົ້າແລ້ວຮາກ ມີຢູ່ບໍ່? ມີ. ກິນເຂົ້າແລ້ວຮາກ ເປັນກະເພາະ ເອົາເບິດ. ເພິ່ນບໍ່? ຮະ? ເຈົ້າເອງ. ເຮົາເອງ. ເອີ ມີຢູ່. ມາລອງເບິ່ງດູ ຢາດີ. ໄດ້ເສົາ ອັນ ເສົາຫຍັງ? ໃຊ້ເສົາຫຍັງ? ເສົາຫຍັງ? ເສົາເຕ້ຍ. ເສົາເຕ້ຍ. ນັ້ນແຫຼະ. ເປັນແນວໃດ? ອ້າຍບໍ່ຮູ້ໃດ໋. ກິນໝົດ. ຍັງບໍ່ມາດອກແຕ່ກີ້ ຫັດແຕ່ເຮັດນີ້. ສະບາຍດີເດີພໍ່ເດີ. ໂດຍ. ໂດຍ. ເສົາຫຍັງອັນນັ້ນເກາະ? ໄປ ພາໄປເບິ່ງແດ່ປະ. ເສົາເຕະ ເຕະສົມຊື່ອີ່ຫຼີເນາະ. ໂອ້ຍ ໂອ້ຍ ຈື່ແລ້ວ ອ້າຍຈື່ລົດເອັມຄັນນີ້ແລ້ວ. ອ້າຍຈື່ລົດເອັມຄັນນີ້ແລ້ວ ອ້າຍພໍ້ຢູ່ຄົນທາງມື້ນະ ແມ່ນບໍ່? ເຮັດຫຍັງອັນນີ້ ເຮັດຫຍັງ? ລ້າງຫ້ອງນ້ຳ. ນ້ອງເຕະ ຂີ່ລົດເອັມ ພີ່ນ້ອງເອີຍ ລົດເອັມໂໝດດຽວກັນກັບບ່າວນິວນີ້ແຫຼະ ແຕ່ວ່າຂອງເພິ່ນລຸ້ນໃໝ່. ສົມຄົນຢູ່ລົດກະ. ນີ້ໆ ພີ່ນ້ອງເອີຍ ບ່າວນິວຊິບອກ ລົດບ່າວນິວນີ້ ແຕ່ກີ້ມັນເປັນແບບນີ້ ນີ້ ປີດຽວກັນເລີຍ ໄປຈັກອັນນີ້ ປີດຽວກັນເລີຍ ພີ່ນ້ອງເອີຍ. ນີ້ ແຕ່ກີ້ມັນເປັນແບບນີ້ ແຕ່ກີ້ນະ ແລ້ວມາແຕ່ງເປັນແບບນັ້ນບາດນີ້. ໂດຍ ໂດຍ. ໃຊ້ເບິ່ງໄດ້ຢູ່ບໍ່? ເບິ່ງ ເບິ່ງ ເອີ ເອົາລົງມາພີ້ມາ. ໃຊ້ກິນໝາກມ່ວງເພິ່ນແລ້ວນະ. ໂອ້ຍ ນ້ອຍເອີຍ. ຍັງບໍ່ເຄີຍມາຈັກເທື່ອພີ່ນ້ອງເອີຍ ແຕ່ວ່າເປັນທາງທີມງານເຮົານີ້ແຫຼະຊ່ວຍເຫຼືອເນາະ ແມ່ນບໍ່? ແມ່ນແຫຼະ. ທາງໃຜເຂົ້າມາ ບ່າວຈັນບໍ່? ແມ່ນ. ບ່າວຈັນ ບ່າວຕຽງເນາະ. ແມ່ນແຫຼະ. ລົງແມ່ອາຈໍ ເຊະອາຈໍ ມັນບໍ່ຂົມຕິແມ່? ຂົມພຽງ ບໍ່ຄິວບໍ່? ມັນເຫຼືອງເນາະ ມັນຢາກເຫຼືອງໆບໍ່? ແຊບບໍ່? ໃສ່ຕົ້ມໃສ່ນ້ຳຕານກໍໄດ້ບໍ່? ໄດ້. ໃສ່ນ້ຳຕານ ນ້ອຍໆ ກິນໜານີ້. ກິນນີ້ບໍ່ໄດ້ຄະລຳຫຍັງບໍ່? ຄະລຳຫັ້ນແຫຼະລູກ. ຄະລຳຫຍັງ? ສົ້ມໝ້ຽງ ກະປູຫອຍບໍ່? ປູຫອຍ ໝໍ້ ໝໍ້ ອໍ ປາແດກ ປາແດກ ປາແດກກະຄະລຳ. ຄັນແນມມາຜິດນີ້ມັນເປັນຫຍັງ? ຫາກະເປັນຄືເກົ່າ. ມັນບໍ່ດີບໍ່? ມັນກະເຈັບຄືເກົ່າ. ເຮົາບໍ່ໄດ້ເຈັບໃດ໋. ໄຄຢູ່ແຕ່ຊ່ຳນີ້. ດີບໍ່ເຈົ້າວ່າ? ເຮົາໜັກໜ່ວງອີ່ຫຼີດອກ ເຮົາຄະລຳກະເດັກກະດອກ. ເອີ ຊ່ຳນີ້ໄດ້ດອກ. ໂດຍ. ຕົ້ມ ຕົ້ມເປັນມັດແບບນີ້ເລີຍບໍ່? ແມ່ນລະ. ມັດລະໝໍ້ບໍ່? ແມ່ນ ມັດໜຶ່ງກໍມີ ເຮົາຈົນບໍ່ໝົດຊ້ຳ ຫາຍັງສາມສີ່ມັດ ໝົດຊ້ຳ. ເຈົ້າບໍ່? ໝໍ້ດຽວກັນນີ້ບໍ່? ບໍ່ແລ້ວ ຄົນລະອັນ ແຕ່ວ່າຫາກໄມ້ຄືກັນ ແຕ່ວ່າຄົນລະອັນ. ເອີ ເພິ່ນເປັນແນວໜຶ່ງ. ໂດຍ. ນີ້ເນາະ ແວ່ໄປເຮັດບໍ່ຫຼານກໍຕົ້ມກິນບໍ່ໝົດເຊົ້າແລ້ວກໍຢ່າເລີຍວ່າບໍ່ກິນຊ້ຳ ບໍ່ໝົດຊ້ຳ. ນັ້ນແຫຼະ ຢາກລອງເບິ່ງ. ລອງເບິ່ງ ລອງໄປເຫັນຜົນ. ຫາບໍ່ກິນມື້ໜຶ່ງສອງໝໍ້ສາມໝໍ້. ຄັນຫາຢາກເຊົາໄວກໍ ຂຽວກິນເນາະ. ແມ່ນລະ. ກິນຕ່າງນ້ຳເລີຍກໍໄດ້. ໄດ້. ຄັນແນວມັນບໍ່ຂົມບໍ່ຄິວກໍຊິກິນໄດ້ຢູ່. ມັນບໍ່ຂົມບໍ່ຫຍັງ. ບໍ່ ຮ້ອນເຢັນ. ແຊ່ເຢັນກໍໄດ້ບໍ່? ບໍ່ລະລູກ ແນວຕົ້ມ. ບໍ່ໃຫ້ແຊ່ເຢັນ ກິນຕອນຮ້ອນບໍ່? ເຮົາຕົ້ມ ກິນພໍດີອຸ່ນໆນີ້ເດ້. ເຮົາຕົ້ມແລ້ວຫັ້ນນະ. ໄດ້. ເຮົາແຊ່ຕູ້ເຢັນໄວ້ກໍໄດ້ບໍ່? ໄດ້. ກິນ ເອີ ໄດ້ ໄຄຢູ່ຊະ. ແມ່ນວ່າແຊ່ໃສ່ນ້ຳເຢັນໂທ້ ບໍ່ໄດ້. ເອີ ຕົ້ມບໍ່ ເຮົາຕົ້ມແລ້ວແຫຼະ ເຮົາກໍໄປນ້ຳມັນ ເຮົາແຊ່ຕູ້ເຢັນຫັ້ນນະ. ໄດ້ ໄດ້. ໂອເຄຈ້ະ. ຕົ້ມໄປແລ້ວ. ອັນນີ້ໃບຫຍັງຊະແມ່? ໃບຮາກໄມ້ຄືເດີ. ບໍ່? ໂຕອາບນະ. ໂອ້ ອັນນີ້ໂຕອາບ. ແບບເຮົາເຈັບຫົວເຂົ່າຫົວແຂ້ງ ເປັນເອັນເປັນຫຼອຍເປັນຫຍັງຫັ້ນນະ. ໂດຍ. ອາບ ແຊ່ແລ້ວກໍອາບ. ໄປຫາມາຢູ່ດົງພຸ້ນແຫຼະຕິ ອັນນີ້ກະ. ພໍ່ໄປແບກຈົນວ່າພຸ້ນເດ້ ເດ້ໝໍ້ມັນຕ້ອງອາບ. ອໍ ໂດຍ ແລ້ວຫາງພໍ່ຕັດແລ້ວເດ້ລຳ. ບໍ່ໄດ້ໃກ້ແລ້ວ. ໄປເອົາຢູ່ດົງໃດ ດົງໃນບ້ານນີ້ບໍ່ ຫຼືວ່າ? ຕໍ່ໄປ ດົງຫ້ວຍພອງເຮົາພຸ້ນ. ພາກໜ້າເພິ່ນ. ເອີ ໄປໃກ້ພໍດີ. ເພິ່ນເອົາໃບຫັ້ນແຫຼະ. ບ່ອນເຮົາລັດໄປພຸ້ນແຫຼະຕິ. ແມ່ນແຫຼະ. ຫ້ວຍຕົວນັ້ນພຸ້ນລະ. ພຸ້ນລະ. ແຖວດົງຫົກພຸ້ນລະ. ແບກລະ. ລອງຊີມເບິ່ງ. ເຈັບແຕ່ເຫິງແລ້ວບໍ່? ໄດ້ 2 ເດືອນແລ້ວ ແຕ່ວ່າມານີ້ກໍໄຄແດ່ແລ້ວ ໄປກິນຢາຢູ່ມຸກຫັ້ນນະ ແຕ່ວ່າຢາກໃຫ້ມັນຫາຍຂາດ ແລະ ຫາຢາມາໃຫ້ມັນກິນໃຫ້ມັນຫາຍຂາດຫັ້ນນະ. ອັນນີ້ບັດເຮົາຫາຍຂາດໄດ້ ຄຳເຮົາກິນບັດ. ແມ່ນ. ໄມ້ ຢາບັດ ບໍ່ເຄີຍຮອກໄມ້. ຕົ້ມມັດ. ສົມມຸດເຮົາຕົ້ມມັດໜຶ່ງໃສ່ນ້ຳຈັກລິດ? ໃສ່ປະມານລິດໜຶ່ງເລີຍ. ລິດໜຶ່ງບໍ່? ເອີ ມັນຈະອອກຄັກ. ໂອເຄ. ໝົດແລ້ວບໍ່ ໝາກມ່ວງຫຼາຍ? ໝົດ ພໍແລ້ວ. ເທົ່າໃດ? ແສນໜຶ່ງ. ໂອເຄ. ບາໂທ້ ຕາເຫຼວບໍ່ຈັກ. ບີບໂພດໂພ. ໂດຍ ຂອບໃຈຄືກັນ ຂໍໃຫ້ດີໃຫ້ເຊົາ. ຂໍໃຫ້ຫາຍພະຍາດພະເຍົາ. ໂດຍ ອັນນ່າ ເບິ່ງ ຂໍໃຫ້ຫາຍໃຫ້ຂາດ. ອັນນີ້ລ້ຽງກາເຟນົມ. ຂອບໃຈ ຂອບໃຈ. ໂດຍ. ລອງເບິ່ງພີ່ນ້ອງເອີຍ. ເປັນຫຍັງກໍວ່າ ໂດຍ. ຕິດຕໍ່ຫາລູກ. ໂດຍ ເຮົາມາເລື້ອຍຢູ່ທາງນີ້ ແນວເປັນຈັ່ງໃດກໍຊິມາຫາໃໝ່. ມີຫຼາຍຢ່າງຢູ່. ເບົາຫວານມີໄດ໋ລູກ. ເບົາຫວານກໍມີ. ນີ້ເດ້ ທຸກຄົນສົ່ງ ເມືອວຽງກໍມີອີກ. ໂອ້ຍ ໂອ້ 300 400 ມັດ ພໍຢູ່ເກັບ ພໍຊິສົ່ງ. ເອີ ໂດຍ. ກ້ອນເບົາ. ເອີ ຄືນ້ອງນ້ອຍເນາະ ກະເບົາເນາະ. ເອີ ແມ່ນ. ເປັນກ້ອນເບົາ. ເຮົາຍັງງຶດຢູ່ ເອົ້າ ເຮົາພາໄປກວດມາ ບັດນີ້ບໍ່ເຫັນຫຍັງ. ເອົ້າ ເຮົາວ່າ ກິນລະ ຢາເຂົາລະ. ມື້ແລກ ຕອນແລກເຮົາພາໄປກວດນະ ເພິ່ນໄປກວດເອງນະ ເຫັນກ້ອນເບົາ. ແມ່ນລະ. ເປັນຕິ່ງ. ບັດນີ້ເຮົາກິນຮາກໄມ້ເນາະ. ບັດເພິ່ນມາກິນຮາກໄມ້ບັດນີ້. ແລ້ວມາປະມານທິດໜຶ່ງຮອດບໍ່? ປະມານ 2 ທິດນີ້ແຫຼະ. 2 ທິດບໍ່? ແມ່ນ. ເຮົາພາໄປກວດໃໝ່ຢູ່ໂຮງໝໍເຊໂນພຸ້ນ. ໄປສອງບ່ອນກໍບໍ່ພໍ້. ສອງໂຮງໝໍກໍບໍ່ພໍ້. ແລ້ວມັນກຳລັງເລີ່ມເປັນຕິ່ງ ເປັນອັນນີ້ເຂົາ. ເອີ ເຈັບແຫຼະ. ແມ່ນ. ເອີ ລອງເບິ່ງນີ້ກະມັນຊິເຊົາບໍ່? ເຊົາ. ຄະແນນເຊົາເລີຍ ໂອ້ຍ ຄັກແລ້ວ ແຫຼມປາກເລີຍ. ຄະລຳຫຍັງແດ່ ເວົ້າໃໝ່ກໍ? ຕົ້ມໝ້ຽງ ປາແດກ. ເອີ ປູຫອຍ ລູກບໍ່ຄ່ອຍກິນດອກ ປູຫອຍຫະ. ເວີຍ ເວົ້າ ຂອງມັກເຮົາແຫຼະອັນນະ ນ້ອຍໆ ກະປູຫອຍນີ້ ໂອ້ຍ ປາຕູ ກະປູດອງ ອັນດອງປາແດກແຮງແຊບ. ແນວນະ. ເຮັດໃຫ້ລູກປົງມາ ທີ່ຮ້ອນໆ ແລ້ວກໍລູກກິນ ສູດໃສ່ ສູດໃສ່ ໂອ້ຍ ແຮງດີໄວ. ຕອນຮ້ອນແຮງດີໄວຕິ? ແມ່ນ. ນີ້ພີ່ນ້ອງເອີຍ ໃຊ້ຄວາມຮ້ອນແລະດ້ານໂລດ ມັນຈັ່ງຫ່ຽວໄວ. ເຮົາໂລດ ຄຳວ່າລູກວ່າ ໂອ້ຍ ບໍ່ເຈັບບໍ່ປວດເນາະ. ແມ່ນ ບໍ່ເຈັບບໍ່ປວດເຮົານະ. ລະບາດນີ້ກິນຮູ້ສຶກ ລູກວ່າມັນຖືກ ບໍ່ໃຫ້ຢາເດີ ກິນໃຫ້ມັນໝົດນີ້ເດີ. ກິນມັນໝົດລະບໍ່? ແມ່ນ. ກິນໃຫ້ໝົດນີ້. ເຮົາກິນ ເຮົາເປັນກົດໄຫຼຍ້ອນ ຕື່ນເຊົ້າມາແລ້ວເອື້ອມ ມັນປ່ຽວ ມັນສົ້ມຫັ້ນນະ. ແມ່ນລະ. ແມ່ນລະ. ເຮົາກິນເຂົ້າແຊບແລ້ວລະ ບໍ່? ໂອ້ ລອງເບິ່ງຊະ. ກິນເຂົ້າແຊບແລ້ວ. ຄັກແລ້ວຊະ ໄດ້ຂອງດີເມືອ. ໄປເມືອກ່ອນເດີ. ໃຜຢາກກິນນຳກໍໄດ້ລູກ. ໄດ້ໝົດບໍ່? ໄດ້ໝົດ. ກິນປົວແມ່ນເນາະ ກິນໄລ່ສານພິດກໍໄດ້ເນາະ. ໄດ້. ລອງເບິ່ງພີ່ນ້ອງ. ເອົາເມືອກ່ອນບັດນີ້ ຢູ່ດີມີແຮງ. ໂດຍ ໂດຍ ສະບາຍດີເດີພໍ່ເດີ. ເຈົ້າ ເຈົ້າ. ນ້ອຍ ໄປ ຊິໄດ້ເຊົາແລ້ວບາດນີ້. ເຊົາ ມັກເລີ. ເວົ້າເອີ້ນແຕ່ສາວເຕ້ຍ ສາວເຕ້ຍ ເພິ່ນນະບໍ່ເຕ້ຍຈັກດີ້. ໄປພີ່ນ້ອງ ໄປພົບໄປພໍ້ກັນຢູ່ເຮືອນພຸ້ນແຫຼະ. ໂດຍ ໂດຍ ໄປເດ້ແມ່ ເຮົາໄດ້ມາແລ້ວນີ້ແມ່ ບໍ່ຕ້າ ໄດ້ມາແລ້ວນີ້. ເອົາມາລູກ ຕໍ່ແສນໜຶ່ງບໍ່ນີ້ນະ? ແສນໜຶ່ງ. ໂດຍ ສະບາຍດີ. ໂດຍ ຂອງດີວ່າຊັ້ນ. ນ້ອຍ ພໍ່ລາວໄປຖ່າຍ ຈັກ ຍ່າງໄປພຸ້ນ. ເຈົ້າລະໝໍປູກເປັນເຊີຍ. ເອີ້ນເບິ່ງດູຫາ ພໍ່ ພຸ້ນ. ເອົາໄມ້ໄວ້ແດ່ ເລີ່ມຄໍນັ້ນ ເກັບໄມ້ໄວ້ແດ່ ຍາມເທຍ. ນຳພໍ່ຕູ້ນ້ອງປາລະວະ? ແມ່ນ. ກະເຫັນຫຼາຍຄົນກິນກໍວ່າດີນະ. ເຮົາກິນກໍດີ. ບ່າວບຸນເດ້ເນາະ ບ່າວບຸນສາລະວັນເດ້. ກິນບໍ່? ລາວກໍເອົານຳພໍ່ຕູ້ນ້ອງປາ. ຄັນບໍ່ຖືກ ຖາມລາວເດີ ເຂົາມີອັນປ່ຽນຫຼາຍແນວ ປ່ຽນລູກວ່າຊັ້ນ. ບໍ່? ເຮົາກິນຕະຫຼອດ. ບ່າວບຸນສາລະວັນກະເຫັນລາວເອົານຳພໍ່ຕູ້ນ້ອງປາແຫຼະ ມາຕົ້ມກິນ ປີເພິ່ນມາຫານ້ອງ. ລາວວ່າກະໂອເຄຢູ່ ລາວວ່າເອົາຢູ່. ຂອງນີ້ມັນໃບຜາດໃບຂົມ ຂອງຢາດີເຮີ້ຍ. ໂດຍ ດີຊື່. ແລ້ວກະຂາຍແລ້ວກໍເທົ່າໃດກໍ ບໍ່ມີ ບໍ່ມີຂາຍ ຊື້ຂາດເລີຍ. ເຮົາຊື້ຂາດເລີຍນີ້. ເທົ່າໃດ? ແສນໜຶ່ງ. ຊິມາຕົ້ມກິນແທນນ້ຳນະ. ແລ້ວເວົ້າຂາຍນີ້ ບ່າວຕ້າເຄີຍບູຊາ ຫຼືວ່າແຕ່ງຂັນໃຫ້ ຫາງເມືອລະຫ້ອຍໄວ້ເດີລູກ. ຮາກໄມ້ດີວ່າຫວານໃຫ້ພີ່ອ້າຍລາວກໍ 50 ພັນໜຶ່ງໄດ໋ພີ່ນ້ອງເນາະ. ກໍບໍ່ໄດ້ແພງປານໃດ. ໂດຍ ກໍແລ້ວແຕ່ຮາກໄມ້. ເພິ່ນບໍ່ໃຫ້ໄວ້ຕ່ຳບໍ່? ມື້ຫາກໍຫ້ອຍໄວ້ນີ້ແຫຼະລູກ. ແຕ່ກໍໄດ້ຍິນລາວບອກນະ ຢ້ານວ່າຮາກໄມ້ແຕ່ຊະນິດບໍ່ຄືກັນນະ ບາດທີ່ຕົ້ມແລ້ວກໍຍໍຂັນອີກໄດ໋. ຍໍ. ອັນນີ້ບໍ່ໄດ້ຍໍນີ້. ຍໍບໍ່ຂອງເຈົ້າ? ບໍ່ ບໍ່ ນ້ອງນ້ອຍກໍໃບຍໍ ແບບວ່າເອົາເດີຊີ້ນະ ອັນແບບຄຸນຢາຄຸນຫຍັງປະມານນີ້ແຫຼະ ເພິ່ນເວົ້ານະ ຂໍໃຫ້ ເຈົ້າຮາກຢາ ມັນຖືກມັນ ເຈົ້າຮາກຢາພະຍາຮາກໄມ້. ເພິ່ນໃຫ້ ມາເດີ ມາປູ ມາປິ່ນມາປົວໃຫ້ມັນເຊົາເດີ ປະມານນີ້ບໍ່? ໂດຍ. ພີ່ນ້ອງເອີຍ ລອງເບິ່ງ. ບໍ່ຖືກແລ້ວກໍມາຊື້ໃໝ່ ປ່ຽນໃໝ່. ໂດຍ ກິນເບິ່ງປະມານທິດໜຶ່ງດອກເນາະ ນີ້ເນາະ. ແລ້ວກິນເບິ່ງວ່າມັນຮູ້ສຶກວ່າມັນໝົດສອງມັດນະ. ສອງມັດແລ້ວລອງເບິ່ງ. ກິນໝົດນີ້ຮູ້ສຶກວ່າມັນເປັນແບບໃດ ກໍວ່າມັນດີມັນກໍຊິໄຄຂຶ້ນຫັ້ນນະ. ຖ້າມັນດີແລ້ວເຮົາກໍບໍ່ໄດ້ສະເບາະ ບໍ່ໄດ້ຫຍັງດີ. ໂດຍ. ເຫັນບໍ່ນ້ອງນ້ອຍຫັ້ນກະ ຢາແດງມີບໍ່? ປະຈຳ. ລອງເບິ່ງ ລອງເບິ່ງ ພີ່ນ້ອງເອີຍ. ໝົດໂຕ ມັດໂຕສາມກໍໄປຕົ້ມຊ່ຳນະລູກເອີຍ. ບໍ່? ດີແຕ່ສອງມັດ. ມັດນ້ອຍໆນີ້ບໍ່ ຂອງເຈົ້າກະ? ມັດຊ່ຳນີ້ແຫຼະ. ໄປ ໂອເຄ ພີ່ນ້ອງເອີຍ ບັດນີ້ຂໍໂຕລ່ຳລາກ່ອນ ດຽວພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ຂໍໃຫ້ໄດ້ຢາດີເດີ ພີ່ນ້ອງເອີຍເນາະ. ໄດ້ຢາດີມາແລ້ວນີ້ ພີ່ນ້ອງເອີຍ. ເອົາ ໃຫ້ດີໃຫ້ເຊົາ ໃຫ້ຊ່ວງໃຫ້ຫາຍ ພີ່ນ້ອງເອີຍເນາະ. ເອົາ ສະບາຍດີ ພີ່ນ້ອງເອີຍ. ຂອບໃຈ ຂອບໃຈ.